ນນີ້ເຂົາຮ້ອງຫຍັງທາງຫຼັງເຈົ້ານີ້? ອາແຕ້ ອາແຕ້ບໍ່? ບໍ່ແມ່ນອາຈ້ອຍເນາະ. 10 ຄົນພີ່ນ້ອງເນາະ. ອັນນີ້ຈະເປັນເຮືອນຄົວເນາະ ເຮືອນຄົວຫວ່າງແຕ່ງຢູ່ຄົວກິນ. ຕຸກນ້ຳມັນເຄື່ອງນີ້ເພິ່ນເອົາມາປະຍຸກເຮັດເປັນຕຸກນ້ຳ. ບັນຊວນ ອີ່ແມ່ເອີຍ ບັນຊວນ ສະບາຍດີ ສະບາຍດີ. ໂອ້ ທາງເຂົ້າບ້ານແມ່ນີ້ຍາກອີ່ຫຼີ. ບໍ່ຮູ້ພາສາລາວເນາະ ຕານາງເນາະ. ຕານາງລາວພີ່ນ້ອງ ຄືກັງລາວນີ້ບໍ່ຮູ້ ເພິ່ນວ່າ ເວົ້າລາວແລ້ວບໍ່ຮູ້ເນາະ. ມາແຕ່ຊິເລີ. ເປາະປີດະ ສະໝໍປໍ. ໂອ້ ເອົາໂນດມືດຕຶບ. ອີ່ແມ່ລາວໄປຊື້ແປ້ງນົວ. ອັນນີ້ເດ້ ໝີ່ເນາະ. ອັນນີ້ແປ້ງນົວພີ່ນ້ອງ ຖ້າວ່າ ແປ້ງນົວ ແຕ່ເຮັດບະໝີ່ ວ່າເວົ້າພາສາອັນທາງເພິ່ນແຫຼະ ເພິ່ນຮ້ອງໝີ່ເນາະ ໝີ່ຂອງອັນ ຂອງຫວຽດນາມເດ້. ເອົາ ໝີ່ຫວຽດນາມ ໝີ່ຫວຽດນາມ. ແມ່ເພິ່ນຊິເມືອເຮືອນ. ໂດຍ ຊິເຂົ້າໄປນັ້ນແຫຼະ. ໂດຍ ທາງເຂົ້າບັກຍາກເລີຍ. ກາບທັກທາຍສະບາຍດີ ສະຫວັດດີພໍ່ແມ່ພີ່ນ້ອງເໝິດສູ່ຄູ່ສູ່ຄົນຄືເກົ່າ. ຍິນດີຕ້ອນຮັບທຸກຄົນເຂົ້າສູ່ຊ່ອງບ່າວໂນດພາເລາະພີ່ນ້ອງ. EP ນີ້ບ່າວໂນດຈະພາພໍ່ແມ່ພີ່ນ້ອງມາຫຼິ້ນເຂດຊົນນະບົດຊາຍແດນລາວຫວຽດນາມ ແຕ່ບ່າວໂນດບໍ່ຮູ້ຄືກັນວ່ານີ້ຄືບ້ານຫຍັງເນາະ. ດຽວໄປຖາມຊາວບ້ານເຂົາເຈົ້າພີ່ນ້ອງ. ສະບາຍດີ ສະບາຍດີ. ໜາວເນາະ ທັງໜາວທັງຝົນ. ໂດຍ ຂໍຖາມແດ່ ອັນນີ້ບ້ານຫຍັງກໍພໍ່? ບ້ານລະໄລຊອຍ. ບ້ານ ລະໄລ ລະໄລຊອຍ. ໂດຍ. ໂອ້ ລະໄລຊອຍ ເປັນໝູ່ບ້ານຊົນເຜົ່າປະໂກະເນາະ ຢູ່ຊາຍແດນລາວຫວຽດນາມ. ໜາວ ໜາວຂະໜາດເລີຍ. ສະບາຍດີພໍ່ເອີຍ. ໂດຍ. ໂອ້ ສະບາຍດີ ສະບາຍດີ. ພໍ່ຊື່ຫຍັງເນາະ? ອຳທີ. ພໍ່ຊື່ອຳທີ. ໂດຍ. ໂອ້ ລູກຂໍຖາມແດ່ ໝູ່ບ້ານນີ້ຊື່ໝູ່ບ້ານຫຍັງ? ໝູ່ບ້ານນະ? ໂດຍ. ຊື່ບ້ານບໍ່? ໂດຍ. ບ້ານລະໄລຊອຍ. ບ້ານລະໄລຊອຍ. ໂດຍ. ໂອ້ ບ້ານລະໄລຊອຍ. ໂດຍ. ໂອ້ ໝູ່ບ້ານນີ້ເປັນໝູ່ບ້ານຊົນເຜົ່າປະໂກະບໍ່? ປະໂກະ. ປະໂກະກະໂດເນາະ. ໂດຍ. ສ່ວນຫຼາຍເພິ່ນຢູ່ໃນເຂດນີ້ນີ້ ເພິ່ນເຮັດກ່ຽວກັບກະສິກຳເນາະ ລ້ຽງງົວລ້ຽງຄວາຍ. ໂດຍ. ເຮັດໄຮ່ເຮັດສວນບໍ່ ທາງເຂດນີ້ພໍ່? ໂດຍ ໂດຍ. ລູກຖາມຢ່າງໜຶ່ງແດ່ ບ້ານນີ້ມີຈັກຫຼັງຄາເຮືອນ? 58. 58 ຫຼັງຄາເຮືອນ. ໂດຍ. ໂອ້ ຖືວ່າຄົນຫຼາຍເຕີບເນາະ. ຫຼາຍເຕີບ. ໃຊ່ເຮືອນພໍ່ຫຼັງໃດ? ຫຼັງນີ້ບໍ່? ໂດຍ. ຫຼັງນີ້. ອັນນີ້ເຮືອນພໍ່ເພິ່ນພີ່ນ້ອງ. ອັນນີ້ຈະເປັນເຮືອນຄົວບໍ່? ເຮືອນຄົວ. ໂອ້ ອັນນີ້ຈະເປັນເຮືອນຄົວເດີພີ່ນ້ອງ. ນີ້ເຮືອນຮັບແຂກ. ອັນນີ້ເຮືອນຄົວ. ອັນຄົນທາງນີ້ນີ້ ສ່ວນຫຼາຍຖ້າວ່າມີແຂກມາເຮືອນມາຊານນະ ເພິ່ນຈະໃຫ້ແຂກນະນອນຢູ່ເຮືອນຫຼັງໃຫຍ່ ແລະເຈົ້າຂອງເຮືອນຈະມານອນເຮືອນຫຼັງນ້ອຍແບບຊີ້ ຫຼືວ່າເຮືອນຄົວແບບຊີ້ພີ່ນ້ອງເນາະ. ນີ້ເຮືອນຫຼັງໃຫຍ່ແບບຊີ້ນີ້ ເພິ່ນປຸກສ້າງໄວ້ເພື່ອວ່າໄວ້ຮັບແຂກມາເຮືອນມາຊານເພິ່ນ. ເຮືອນແຕ່ກ່ອນ ເຮືອນຢູ່ທາງນີ້ນີ້ບໍ່ແມ່ນແບບນີ້ເນາະ ເປັນມຸງກຸບບໍ່? ໂດຍ. ມຸງຫຍ້າ. ມຸງຫຍ້າ. ໂດຍ. ກັບມຸງອັນຫວາຍບໍ່? ຫວາຍ. ຍອດຫວາຍ. ຍອດຫວາຍ. ໂດຍ. ມຸງກຸບແບບມົນໆຫັ້ນເນາະ ແຕ່ກີ້ເນາະ. ໂດຍ. ແມ່ນ. ເຮືອນແບບນີ້ໄດ້ຈັກປີແລ້ວພໍ່? ເຮືອນໄມ້ແບບນີ້ ຕົວນີ້ 10 ປີ. 10 ປີ. ໂດຍ. ໄດ້ 10 ປີແລ້ວພີ່ນ້ອງ. ເຮົາຢາກຖາມອີກຢ່າງໜຶ່ງ ອັນເຮືອນທາງໜ້ານີ້ແມ່ນເຮືອນຫຍັງບໍ່? ນີ້ໆ ຕົວນີ້ເຮືອນອັນນັ້ນ ອັນນັ້ນເຮືອນ ເຮືອນແກ້ຮີດບໍ່? ແກ້ຮີດ. ໂອ້ ນີ້ພີ່ນ້ອງ ເຮືອນນີ້ຈະເປັນເຮືອນແກ້ຮີດເນາະ. ເຮືອນແກ້ຮີດນີ້ເພິ່ນແກ້ຮີດຫຍັງ? ກິນຫຍ້ານີ້ບໍ່? ກິນຫຍ້າ. ໂອ້ ຫຼືຂ້າແມ່ຄວາຍ. ແກ້ຢູ່ນີ້. ແກ້ຢູ່ນີ້ເລີຍ. ໂດຍ. ປະມານເດືອນໃດເພິ່ນແກ້ຮີດ? ເດືອນ ເດືອນ 12. ເດືອນ 12. ໂດຍ. ໂອ້ ຈັກໜ້ອຍນີ້ເນາະ. ຈັກໜ້ອຍ. ຈັກໜ້ອຍນີ້ແມ່ນບໍ່? ໂດຍ. ວັນທີ 30. ວັນທີ 30 ນີ້ແມ່ນບໍ່? ໂດຍ. ປະມານທ້າຍເດືອນນີ້ພີ່ນ້ອງ. ຖ້າວ່າຄືເຮົາມານີ້ກໍມາໄດ້ບໍ່? ໄດ້. ເຮົາຄົນນອກນີ້ກໍມາໄດ້ເນາະ. ໄດ້ ໄດ້ ໄດ້. ເອົາ ມານຳກັນ ກິນນຳກັນ. ຖ້າວ່າບ່າວໂນດວ່າງ ມື້ນັ້ນບ່າວໂນດຊິມາຖ່າຍທຳໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງພີ່ນ້ອງເນາະ. ອັນນີ້ຄືເຮືອນແກ່ຮີດກິນງະ ອັນຄືການກິນງະນີ້ຄືເຮົາບະໄວ້ບໍ່? ເຮົາໄປຂໍໄວ້ບໍ່? ກ່ອນເຮັດໄຮ່ເຮັດສວນແບບນັ້ນບໍ່? ໂດຍ. ເຮົາໄປຂໍໄປບະໄວ້ພີ່ນ້ອງ ຫຼັງຈາກນັ້ນແລ້ວກໍມາແກ້ບັດນີ້. ໂດຍ. ໄດ້ຕາມໝາກຜົນແລ້ວກໍມາແກ້ເນາະ. ໂດຍ. ເພິ່ນມີຂ້າຫຍັງແດ່ຢູ່ນະ? ເພິ່ນມີໝູກໍຂ້າໝູ ມີງົວກໍຂ້າງົວ ຕາມຢູ່ຄອບຄົວມີໄດ້. ຕາມແຕ່ລາຍໄດ້ຄອບຄົວເນາະ. ໂດຍ. ໂດຍ. ເອົາ ຂອບອົກຂອບໃຈພໍ່ເອີຍ. ໂດຍ ໂດຍ ໄດ້ແລ້ວ ໄດ້ແລ້ວ ຂອບອົກຂອບໃຈເດີ. ໂດຍ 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 ໂດຍ. ຢູ່ທາງເຂດນີ້ນີ້ ເຮົາຈະເຫັນເຂົາພາຍອາຈ້ອຍກະຍັງເນາະ ໄປໄຮ່ໄປສວນຕ່າງໆ ເຂົາໃຊ້ອັນນີ້ ບັນຊວນ. ສະບາຍດີ ເປາະຈະແລະ ເປາະປີໄດບໍ່? ໂອ້ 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 ອັນນີ້ເຂົາຮ້ອງຫຍັງທາງຫຼັງເຈົ້ານີ້? ອາແຕ ອາແຕບໍ່? ບໍ່ແມ່ນອາຈ້ອຍເນາະ. ອາຈ້ອຍ ອາແຕ ອາຈ້ອຍຫານ້ອຍໆບໍ່? ອັນນີ້ຮ້ອງອາແຕໃຫຍ່ໆ. ເຈົ້າຊິໄປໃສ? ໄປໄຮ່ ໂປະໄປໄດ. ໂອ້ ໄປໄຮ່ ໄປໄຮ່ໂປະໄປໄດ ຄືໄປໄຮ່ພີ່ນ້ອງເອີຍ. ຂອບອົກຂອບໃຈເດີ. ໂດຍ ໂດຍ. ເອົາ ເຮືອນຊານເພິ່ນຢູ່ໃນເຂດນີ້ຊິເປັນແບບນີ້ເນາະ. ເອົາ ເບິ່ງເຮືອນເບິ່ງຊານເພິ່ນກ່ອນພີ່ນ້ອງເອີຍເນາະ. ເຮືອນຢູ່ເຂດນີ້ນີ້ ໂອ້ ບໍ່ຄືກັນກັບເຮືອນເຮົາເດີເນາະ ບໍ່ຄືກັນ ຕ່າງກັນເລີຍ. ຈະເປັນແບບເຮືອນແບບຊົງແບບດັ້ງເດີມ ອະລໍອະລີຂອງໄທບ້ານເຂົາເຈົ້າພີ່ນ້ອງເນາະ. ນີ້ ເຮືອນນີ້ຈະເປັນເຮືອນຫຼັງໃຫຍ່ເນາະ ຢູ່ກັນປະມານສາມຫາສີ່ຄົນ ບາງຄອບຄົວກໍ 10 ຄົນພີ່ນ້ອງເນາະ. ອັນນີ້ຈະເປັນເຮືອນຄົວເນາະ ເຮືອນຄົວຫວ່າງແຕ່ງຢູ່ຄົວກິນ. ເຮືອນໃຫຍ່ນີ້ເພິ່ນເອົາໄວ້ຕ້ອນຮັບແຂກເດ້ ເວລາມີແຂກມານີ້ ເຈົ້າຂອງເຮືອນຈະໄປນອນເຮືອນ ຢູ່ເຮືອນ ນອນເຮືອນຄົວເນາະ ແລະແຂກນີ້ນອນເຮືອນຫຼັງໃຫຍ່ເນາະ. ໂອ້ ເຮືອນຊານເນາະ ທາງເຂດນີ້ຈະເຮັດເປັນຊົງແບບດັ້ງເດີມເລີຍພີ່ນ້ອງເນາະ ຊົງແບບດັ້ງເດີມເລີຍ. ສະບາຍດີ. ໂອ້ ປາໂຕ ບໍ່ເຫັນປານໃດເດີພີ່ນ້ອງ ມືດເນາະ. ມືດ. ໂອ້ ສະແງດເນາະ. ສະແງດ ຜິງໄຟ ຜິງໄຟ ນັ່ງຜິງໄຟ. ອາກາດໜາວພີ່ນ້ອງ ນັ່ງຜິງໄຟຢູ່ເຮືອນ. ຝົນຕົກແບບນີ້ບໍ່ອ້າຍ? ແມ່ນແຫຼະ. ໂອ້ ຍາມແຕ່ນັບເດືອນ 10 ນັບ 12 ຮອດເດືອນ 1. ໂອ້ ນັບແຕ່ເດືອນ 10 ຮອດເດືອນ 1 ຝົນຕົກແບບນີ້ເລີຍ. ເດືອນ 2 ເດືອນ 4 ຫັ້ນນະ. ວ້າ ເດືອນ 2 ເດືອນ 4 ກໍຍັງຕົກຢູ່. ຝົນຕົກເກືອບຕະຫຼອດປີເນາະ. ເວົ້າແລ້ວກະຄຶ້ມໜາວແບບຊີ້ພີ່ນ້ອງເອີຍ. ເວົ້າແລ້ວເກືອບຕະຫຼອດປີເລີຍ. ອາກາດນີ້ໜາວຂະໜາດ 16 ອົງສາດຽວນີ້. ແມ່ນແຫຼະ. ອາກາດໄທແດນບໍ່ໄດ້ໜາວ. ເພິ່ນນັ່ງຜິງໄຟຢູ່ໃນເຮືອນຄົວ. ອັນນີ້ເຮືອນຄົວບໍ່ອັນນີ້ນະ? ແມ່ນແຫຼະ ເຮືອນຄົວ. ເຮືອນໃຫຍ່ຢູ່ເທິງພຸ້ນເນາະ. ອັນນີ້ເຮືອນຄົວເພິ່ນ ວາງແຕ່ງຢູ່ຄົວກິນເພິ່ນພີ່ນ້ອງເອີຍ. ຊົງແບບດັ້ງເດີມເລີຍ. ແມ່ນ. ຫາເບິ່ງຍາກແລ້ວເດ້ເຮືອນຄົວແບບຊີ້. ແມ່ນແຫຼະ. ບໍ່ຢາກມີແລ້ວໃດ. ອັນນີ້ເຮັດປະມານຈັກມື້ແລ້ວ ເຮືອນຫຼັງນີ້? ມີເດືອນປາຍ. ປາ ເດືອນປາຍ. ຊາວບ້ານຊ່ອຍກັນບໍ່? ແຮງຊ່ອຍແຮງບໍ່? ແມ່ນແຫຼະ ມີ. ບ່າວໂນດອາດຈະບໍ່ໄດ້ຂຶ້ນໄປຂ້າງເທິງເດີ ເພາະວ່າບ່າວໂນດໂຕເປື້ອນແດ່ ບໍ່ກ້າຂຶ້ນໄປພີ່ນ້ອງ. ມັນເປື້ອນຂີ້ຕົມແດ່ ບໍ່ກ້າຂຶ້ນໄປເຮືອນເພິ່ນ ຢ້ານເຮືອນເພິ່ນເປື້ອນເນາະ. ແຮງຊ່ອຍແຮງ ເກືອບເດືອນໜຶ່ງຈຶ່ງແລ້ວ. ຫຼັງຄານີ້ໃບຫຍັງອ້າຍ? ໃບຫວາຍ. ໃບຫວາຍ. ເອົາໃບຫວາຍມາມຸງ. ນີ້ ອັນນີ້ຄືໄມ້ພາງເນາະ. ແມ່ນ. ຝານີ້ຄືໄມ້ພາງ ເຮັດເອງໝົດເລີຍ. ເຮັດເອງໝົດເລີຍ. ເອົາ ຂໍຖ່າຍທຳແດ່ເດີ. ໂດຍ ໂດຍ. ເອົາ ນີ້ຄືເຮືອນຄົວເພິ່ນພີ່ນ້ອງເນາະ. ເຮືອນຄົວຢູ່ທາງນີ້ຈະເປັນເຮືອນຄົວແບບຊົງເກົ່າ ຫາເບິ່ງໄດ້ຍາກແລ້ວ. ຕໍ່ໜ້າໄປອີກ 10 ປີ 20 ປີຂ້າງໜ້າ ບໍ່ມີເຮືອນຄົວແບບຊີ້ພີ່ນ້ອງເອີຍເນາະ. ອັນນີ້ຄືໃບຫວາຍ ໃບຫວາຍນີ້ເພິ່ນຈະມາມຸງ ເພິ່ນຈະອັນນັ້ນ ເອົາມາມັດຕິດໆກັນສາກ່ອນພີ່ນ້ອງ ແລ້ວເຮັດໃຫ້ມັນໜາໆແບບຊີ້ ເຫັນບໍ່ເນາະ. ໜາເປັນຄືບພຸ້ນໃດ ເລື່ອງຄວາມໜານີ້ໜາເກືອບຄືບໜຶ່ງ ແລ້ວກະເອົາມາຕໍ່ໃສ່ກັນພີ່ນ້ອງເອີຍ ມຸງຕໍ່ໃສ່ກັນ. ຢູ່ໃນບ້ານນີ້ຍັງມີບໍ່ຫຼາຍເດ້ພີ່ນ້ອງ ເຮືອນແບບຊີ້ນີ້ຍັງມີບໍ່ຫຼາຍເນາະ. ເຫັນຢູ່ປະມານສອງຫາສາມຫຼັງຄາເຮືອນທີ່ວ່າມີຢູ່ໃນບ້ານເພິ່ນນີ້. ຝາກະແຕະນີ້ກໍຄືໄມ້ພາງ ໄມ້ເຮ້ຍ ໄມ້ພຸງ ເພິ່ນເອົາມາແຕ່ໄຮ່ແຕ່ສວນເພິ່ນ ເພິ່ນກະ ອົາມາສານ ເຮັດເປັນແບບນີ້ພີ່ນ້ອງ ເຮັດເປັນຝາແບບຊີ້ເນາະ ໝັ້ນຄົງເດ້ພີ່ນ້ອງເອີຍ ໝັ້ນຄົງ ໝັ້ນຄົງຫຼາຍເນາະ. ນີ້ ຢູ່ທາງຫຼັງລົງໄປນີ້ກໍຈະເປັນວັງລ້ຽງງົວລ້ຽງຄວາຍເພິ່ນພີ່ນ້ອງເອີຍເນາະ ເປັນວັງລ້ຽງງົວລ້ຽງຄວາຍເພິ່ນ. ເຮືອນຊານຢູ່ເຂດນີ້ຈະປຸກລຽບກັບຕີນພູລົງມາພີ່ນ້ອງເນາະ ອັນນີ້ກໍເປີຍພູລົງມາ ລຽບລົງໄປພຸ້ນ ລົງໄປລຸ່ມໆໄປເນາະ. ຍ່າງເລາະໆໄປພີ່ນ້ອງເອີຍເນາະ ມາເບິ່ງເຮືອນຊານເພິ່ນ ເຮືອນຊານຢູ່ທາງເຂດນີ້ເປັນເຮືອນຊົງແບບດັ້ງເດີມ ອະເລາະອະລີ ຂອງຄົນໃນຊົນເຜົ່າເດ້. ຄົນໃນນີ້ນີ້ເປັນຄົນຊົນເຜົ່າປາໂກະກະໂດພີ່ນ້ອງ ທີ່ວ່າເພິ່ນຢູ່ນຳກັນເນາະ. ມາຍາມນີ້ກໍຊິປຽກແຊະແດ່ ລະດູຝົນນີ້ເກືອບໝົດປີພີ່ນ້ອງເອີຍເນາະ ມາເຂດນີ້ນີ້ເກືອບໝົດປີເລີຍ. ເຮືອນຊານເພິ່ນທາງເຂດນີ້ນີ້ແມ່ນປຽກທັງໝົດເລີຍເນາະ ເປື້ອນ ຍ່າງກໍຍາກພີ່ນ້ອງ. ເຮືອນຫຼັງນີ້ກະແປກໆນະພີ່ນ້ອງ ເຮືອນແຖວນີ້ເນາະ ຄັນໄດຂຶ້ນເຮືອນນີ້ຈະເຮັດເປັນສອງພາກແບບຊີ້. ຖ້າທາງບ້ານເຮົານີ້ຈະມີແຕ່ທາງຂຶ້ນທາງດຽວພີ່ນ້ອງ ແຕ່ວ່າທາງບ້ານເພິ່ນນີ້ຂຶ້ນເຮັດເປັນແບບນີ້ເລີຍເນາະ. ຢູ່ທາງຕາໂອຍກໍອີກແບບໜຶ່ງທາງຂຶ້ນ ແຕ່ໂຕນີ້ຫັ້ນເອົາຂຶ້ນແບບຊີ້ເລີຍພີ່ນ້ອງ ທາງຂຶ້ນເນາະ. ຫາເບິ່ງໄດ້ຍາກເລີຍພີ່ນ້ອງ ຫາເບິ່ງໄດ້ຍາກເລີຍເດ້. ສັງເກດປ່ອງຢ້ຽມເພິ່ນພີ່ນ້ອງ ປ່ອງຢ້ຽມເພິ່ນນີ້ ເພິ່ນຈະເຮັດຄຸງກັບອັນຄານເຮືອນເລີຍນະ ປ່ອງຢ້ຽມນີ້ ແລະຂ້າງໃນນີ້ເພິ່ນຈະເຮັດເປັນຄືກັນໄວ້ ຄືກັນໄວ້ ຫຼືວ່າເກີຍຕັນ ກັນຕັນໄວ້ບໍ່ໃຫ້ເດັກນ້ອຍນັ້ນຕົກພີ່ນ້ອງເນາະ. ປ່ອງຢ້ຽມເຮັດຕ່ຳໆແບບຊີ້ແຫຼະເນາະ ຈະບໍ່ໄດ້ເຮັດຍົກສູງຄືເຮົາ ຂອງເຮົາລະຍົກສູງຂຶ້ນເກືອບກາງໆອັນຝາເຮືອນພຸ້ນແຫຼະພີ່ນ້ອງເອີຍ ຂອງເຮົາເນາະ. ເອົາ ລຽບໆຕາມໂຕນີ້ກໍເປັນເສັ້ນທາງເນາະ ເສັ້ນທາງກາງໝູ່ບ້ານໄປນີ້ກໍຢາກເປື້ອນແດ່ພີ່ນ້ອງເອີຍເນາະ ເປື້ອນຂີ້ຕົມແຫຼະຊ່ວງນີ້ກໍ. ເອົາ ດຽວມາເບິ່ງເຮືອນຫຼັງນີ້ພີ່ນ້ອງເນາະ. ເຮືອນໃນເຂດນີ້ນີ້ ເຮືອນຊົນເຜົ່ານີ້ ສ່ວນຫຼາຍນີ້ມັນຈະມີ ເຂົາຈະເຮັດເຮືອນໃຫ້ຜີພ້ອມຫຼັງໜຶ່ງພີ່ນ້ອງເນາະ ແລ້ວກໍເຮັດເຮືອນໃຫ້ຄົນພ້ອມ. ເຮືອນຫຼັງນີ້ກໍຄືເຮືອນເຂົາເອົາໄວ້ເຍົາ ເອົາໄວ້ເຮັດຮີດຕ່າງໆ ພີ່ນ້ອງເນາະ. ເຮືອນຫຼັງນີ້ນີ້ເຂົາຈະບໍ່ໄດ້ຢູ່ ປະມານເດືອນ 12 ນີ້ເຂົາຈະເຮັດຮີດ ເຂົາຈະເຍົາໃນນີ້ພີ່ນ້ອງເນາະ. ຖ້າວ່າມີລູກມີຫຼານຫຼາຍຄົນກໍແຮ່ງເຮັດເຮືອນຫຼັງໃຫຍ່ພີ່ນ້ອງເນາະ. ນີ້ ຟືນນີ້ເຕັມກ້ອງຕາລ່າງເຮືອນເລີຍ ຟືນນີ້ເຕັມກ້ອງຕາລ່າງເຮືອນເລີຍ. ໂອ້ ສະບາຍດີ. ໂອ້ ຂໍຖ່າຍທຳເຮືອນແດ່ເດີ. ໂອ້ ງາມຂະໜາດເລີຍພີ່ນ້ອງ. ສະແງດເນາະ ໜາວ ສະແງດ ໜາວ ທັງໜາວທັງຝົນ ທາງນີ້ ທັງຝົນທັງລົມ. ອັນນັ້ນເຮັດຫຍັງກິນ? ໂອ້ ຍ້ອມຜົມ ເພິ່ນຊິຍ້ອມຜົມ ອຸ້ມລູກ ລູກໃຜລູກມັນໂລດ. ເອົາ ເຮືອນຊານເພິ່ນກໍຄືເຫັນພີ່ນ້ອງເອີຍເນາະ ບາງຫຼັງຄາເຮືອນກໍທາສີ ບາງຫຼັງຄາເຮືອນກໍບໍ່ໄດ້ທາເນາະ. ທາງຂຶ້ນເຮືອນນີ້ສ່ວນຫຼາຍເພິ່ນຈະເຮັດເປັນສອງຫຼັງຄາເຮືອນເນາະ ເຮືອນນີ້ຈະຢູ່ຕິດກັນເນາະ ຈະເປັນເຮືອນພໍ່ເຮືອນລູກພີ່ນ້ອງ. ອັນນີ້ກໍຄືເຮືອນພໍ່ ອັນນີ້ກໍເປັນເຮືອນລູກເນາະ ຢູ່ໃກ້ໆກັນກໍຄືກັນ ຢູ່ໃນດິນຕອນດຽວພີ່ນ້ອງເນາະ. ລົດທີ່ເພິ່ນໃຊ້ຢູ່ທາງເຂດນີ້ຈະເປັນລົດຫວຽດນາມແດ່ພີ່ນ້ອງ ລົດໄທແດ່ເນາະ ກໍລົດລາວເຮົາແດ່ ຢູ່ໃນນີ້ໄດ໋ ໃຊ້ນຳກັນ. ນີ້ຄືບ້ານລະໄລອາສອຍພີ່ນ້ອງ ເມືອງສະໝວຍ ແຂວງສາລະວັນເນາະ. ເຮືອນເພິ່ນຕາສະອອນພີ່ນ້ອງເອີຍ ເຮືອນໄມ້ແບບຊີ້ນີ້ເຮົາຫາເບິ່ງໄດ້ຍາກແລ້ວເດ້ ເຮືອນໄມ້ແບບຊີ້ນີ້ຫາເບິ່ງໄດ້ຍາກແລ້ວເນາະ. ຕໍ່ໜ້າໄປແຮ່ງຈະບໍ່ມີເລີຍພີ່ນ້ອງເອີຍ 10-20 ປີຂ້າງໜ້າ ໜ້າຈະເປັນເຮືອນປູນເຮືອນດິນທັງໝົດແຫຼະເນາະ ເຮືອນປູນເຮືອນດິນທັງໝົດເລີຍ. ຕົວນີ້ຈະເປັນໄມ້ແປ້ນ ໄມ້ແປ້ນເພິ່ນເຮັດເປັນແຜດເລີຍ ເຮັດເປັນໂຕະເປັນຕັ່ງຢູ່ນີ້. ປາໂຕ ຍອມຮັບວ່າຄົນເຂດນີ້ນີ້ມີໄມ້ໄວ້ໃຊ້ຫຼາຍອີ່ຫຼີເນາະ ບໍ່ຄືກັບບ້ານເຮົາ ບ້ານເຮົານີ້ຫາຊື້ໄມ້ນີ້ຍາກພີ່ນ້ອງ ຍາກຫຼາຍເນາະ. ເອົາ ດຽວບ່າວໂນດຈະພາພໍ່ແມ່ພີ່ນ້ອງຍ່າງເລາະໆເຂົ້າກາງບ້ານພຸ້ນໄດ໋ເນາະ ເພາະວ່າຢູ່ກາງບ້ານເພິ່ນນີ້ຈະມີຫວ່າງເພິ່ນເຮັດຮີດພີ່ນ້ອງເນາະ ເຮັດຮີດເຮັດຄອງຕ່າງໆ ຢູ່ໃນກາງບ້ານຫັ້ນ. ດຽວຕິດຕາມຮັບຊົມໄປນຳກັນເດີພີ່ນ້ອງ. ເຮືອນຊານຢູ່ໃນເຂດນີ້ນີ້ ສ່ວນຫຼາຍຈະຢູ່ຕາມຕີນພູໄປພີ່ນ້ອງເນາະ ເຫັນບໍ່? ຂ້າງຫຼັງເຮືອນເພິ່ນນີ້ຈະເປັນສາຍພູຫຼວງແຫຼະ ທີ່ວ່າຕິດກັບອັນຊາຍແດນລາວຫວຽດນາມ. ພາກເບື້ອງນີ້ຈະເປັນຟາກລາວ ແຕ່ວ່າຂ້າມພູໄປເບື້ອງນັ້ນຈະເປັນຫວຽດນາມເດີພີ່ນ້ອງເນາະ. ຂ້າມພູໄປເບື້ອງນັ້ນຈະເປັນຫວຽດນາມ. ບັນຍາກາດຝົນຕົກຕະຫຼອດປີ ແຕ່ວ່າບັນຍາກາດຢູ່ນີ້ມັນຈະຄັກພີ່ນ້ອງ ເພາະວ່າມັນຈະມີຂີ້ເຝື້ອໄຫຼຢູ່ເນາະ ຂີ້ເຝື້ອໄຫຼເລີຍທາງເຂດນີ້. ມີຫຼາຍໆຫຼັງແບບຊີ້ນີ້ ບໍ່ແມ່ນເຮືອນໃຫ້ຄົນຢູ່ເດີພີ່ນ້ອງ. ອັນນີ້ຄືເຮືອນແກ້ຮີດເພິ່ນເນາະ. ຫຼັງນີ້ຄືເປັນເຮືອນແກ້ຮີດ ສອງຫຼັງນີ້ພີ່ນ້ອງ. ຈັກຫຼັງນີ້? ໜຶ່ງ ໂອ້ ສອງຫຼັງໃຫຍ່. ໂຕນີ້ຈະເປັນເຮືອນແກ້ຮີດພີ່ນ້ອງ ສຳລັບປະມານເດືອນ 12 ຫຼືວ່າທ້າຍໆເດືອນເນາະ ເຂົາຈະແກ້ຮີດ ກໍຄືເປັນ ເຂົາຈະຮ້ອງວ່າບຸນກິນງະບໍ່ພີ່ນ້ອງເນາະ ປະມານນັ້ນ ບຸນກິນງະ. ປຽບທຽບກັບບ້ານເຮົາກໍໜ້າຈະເປັນບຸນປີໃໝ່ພີ່ນ້ອງເນາະ ປະມານບຸນປີໃໝ່ກັບບ້ານເຮົາໃດ໋ ເຂົາຈະກິນລ້ຽງກັນເນາະ. ມີຂ້າງົວຂ້າຄວາຍພີ່ນ້ອງເນາະ ແລ້ວກໍພາກັນຂຶ້ນໄປກິນຢູ່ເຮືອນຢູ່ຊານນີ້ເນາະ ປະມານໜຶ່ງມື້ຫາສອງມື້ພີ່ນ້ອງ. ຖ້າວ່າໃຜນີ້ມີລູກຫຼາຍ ຫຼາຍຄົນກະອັນນັ້ນ ກະເຮັດເຮືອນຫຼັງໃຫຍ່ພີ່ນ້ອງ. ອັນນີ້ກໍຄືຊິມີລູກປະມານສອງຄົນ ເຮັດເປັນສອງຫຼັງເລີຍພີ່ນ້ອງເອີຍເນາະ. ເຮືອນເພິ່ນຢູ່ນີ້ເປັນຫຼັງນີ້ນີ້ເນາະ ໂຕນີ້ຈະເປັນເຮືອນເພິ່ນຢູ່ນີ້. ບ້ານນີ້ກໍຄືໝູ່ບ້ານທີ່ວ່າທັນສະໄໝແລ້ວພີ່ນ້ອງເນາະ ເປັນໝູ່ບ້ານທີ່ມີໄຟຟ້າ ມີສັນຍານໂທລະສັບພີ່ນ້ອງ. ແຕ່ວ່າຢູ່ທາງເຂດນີ້ຈະບໍ່ມີນ້ຳປະປາເດີພີ່ນ້ອງ ຈະມີແຕ່ນ້ຳລິນ ນ້ຳບາດານເນາະ ເຂົາໃຊ້ກັນຢູ່ນີ້. ໂອ້ໂຫ ເສັ້ນທາງເຂົ້າບ້ານ ຖ້າໃຫ້ບ່າວໂນດຂັບລົດຈັກເຂົ້າມາຮອດພີ້ ຄືຊິບໍ່ໄດ້ພີ່ນ້ອງເອີຍເນາະ ມັນເປື້ອນແຮງອີ່ຫຼີ. ລົດບ່າວໂນດກໍບໍ່ແມ່ນຕີນໜາມອີກ ພໍດີລົ້ມເລີຍພີ່ນ້ອງ ກັບບໍ່ຊິນແດ່ກັບເສັ້ນທາງແບບຊີ້ເນາະ ຍາກຫຼາຍພີ່ນ້ອງເອີຍ ຍາກຫຼາຍ. ເອົາ ຍ່າງເບິ່ງບັນຍາກາດໝູ່ບ້ານເພິ່ນພີ່ນ້ອງ ເປັນໝູ່ບ້ານນ້ອຍໆເນາະ ຢູ່ຕາມຊາຍແດນລາວຫວຽດນາມພີ່ນ້ອງເນາະ. ຊາວບ້ານເຂົາເຈົ້ານີ້ກໍໃຊ້ວິຖີຊີວິດແບບດັ້ງເດີມໄດ໋ ຢູ່ໃນໝູ່ບ້ານເຂົາເຈົ້າເນາະ. ເຖິງວ່າຈະມີໄຟຟ້າ ມີນ້ຳແລ້ວພີ່ນ້ອງເນາະ ມີສັນຍານໂທລະສັບແລ້ວ ແຕ່ວ່າການໃຊ້ຊີວິດຢູ່ທາງນີ້ກໍຍັງແບບດັ້ງເດີມຄືເກົ່າພີ່ນ້ອງເນາະ. ນີ້ແຫຼະເຂດຊົນນະບົດເຮົາກໍມີມົນສະເໜ່ແບບຊີ້ພີ່ນ້ອງເນາະ. ຖ້າວ່າໃຜເຂົ້າມາຫຼິ້ນມາທ່ຽວກໍອາດຈະຕິດໃຈເນາະ. ສະບາຍດີ. ໂອ້ ເອົານ້ຳ. ສະບາຍດີ ສະບາຍດີ. ເພິ່ນຕັກນ້ຳ. ອັນນີ້ງວຍເດີບໍ່? ງວຍເດີ. ອີເດີ. ນ້ຳກິນພີ່ນ້ອງ ເພິ່ນເອົານ້ຳກິນ. ໂອ້ ໃສ່ຕຸກອັນນີ້ເລີຍເນາະ ຕຸກນ້ຳມັນເຄື່ອງ. ນ້ຳຫຍັງ ນ້ຳບາດານບໍ່ອັນນີ້? ໂອ້ ນ້ຳບາດານ ໃສ່ຕຸກນ້ຳມັນເຄື່ອງເລີຍໄດ໋ພີ່ນ້ອງເອີຍ. ຕຸກນ້ຳມັນເຄື່ອງ ຕຸກສັນໄລ ນີ້ແບບນີ້ເລີຍ. ອ່ະ ຂ້ອຍຂໍຖ່າຍໜ່ອຍເດີ. ໂລ່ງແບບນີ້ເລີຍ. ນີ້ຄືເຈົ້າຂອງເພິ່ນ. ນ້ຳນີ້ເພິ່ນຈະເອົາໄປກິນ. ບໍ່ໄດ້ຕົ້ມບໍ່? ກິນເລີຍບໍ່? ຕົ້ມ. ໂອ້ ຕົ້ມກ່ອນເນາະ. ໄຄແດ່ຍັງຕົ້ມກ່ອນພີ່ນ້ອງ. ບາງເຂດນີ້ບໍ່ໄດ້ຕົ້ມເລີຍ ເດິກເລີຍ ໂງ່ຍເລີຍ ອີເດີເລີຍນະ ບາງຄົນກໍ ຕົ້ມຄວາຍນ້ອຍ ເຈັບທ້ອງເນາະ. ເອົາ ຕຸກນ້ຳມັນເຄື່ອງນີ້ເພິ່ນເອົາມາປະຍຸກເຮັດເປັນຕຸກນ້ຳ ຕັກນ້ຳກິນພີ່ນ້ອງ. ແຕ່ວ່າທາງບ້ານເຮົານີ້ບໍ່ໄດ້ໃຊ້ນີ້ກໍຖິ້ມຂາຍບາງເທື່ອເນາະ ຂາຍໃຫ້ຫວຽດ. ແຕ່ວ່າຂ້າງເຂດນີ້ນີ້ເຂົາເຈົ້າມີປະໂຫຍດທັງໝົດເລີຍ ເປັນຕຸກນ້ຳມັນເຄື່ອງ ເປັນຕຸກສັນໄລພີ່ນ້ອງ ເປັນຕຸກນ້ຳມັນທອດໄຂ່ນີ້ນະເນາະ ເພິ່ນເອົາມາໃສ່ເປັນແບບນີ້ໝົດ. ໂອ້ ເຮືອນຫຼັງນີ້ງາມເນາະ. ເຮືອນເຈົ້າບໍ່ຫຼັງນີ້? ໂອ້ ເຮັດເປັນແບບນີ້ເລີຍເນາະ. ຂັ້ນໄດຂຶ້ນນີ້ ໜຶ່ງ ສອງ ສອງຂັ້ນໄດ ແລ້ວກໍຕໍ່ ອັນນີ້ໜ້າຈະເປັນເຮືອນຄົວ ເຮືອນຄົວແຕ່ງຢູ່ຄົວກິນພີ່ນ້ອງເນາະ. ແລ້ວກໍເປັນເຮືອນນອນນຳໄດ໋ແບບນີ້ນະ. ອັນນີ້ກໍເປັນເຮືອນອີກຫຼັງໜຶ່ງ ເປັນຫຼັງນ້ອຍໆພີ່ນ້ອງເນາະ ຫຼັງນ້ອຍໆ ແຕ່ວ່າຄັກໄປອີກແບບ. ງາມໃດ໋ ງາມໃດ໋ ເຮືອນເພິ່ນນີ້ ເຫັນບໍ່? ສະແງດເນາະ ສະແງດແລ້ວຢູ່ເທິງພີ້ແຫຼະ. ສະບາຍດີແມ່ເອີຍ. ສະບາຍດີ ສະບາຍດີ. ໜາວເນາະ. ໜາວ ສະແງດ. ໜາວແລ້ວ ງຽດເລີຍ ງຽດແຮງອີ່ຫຼີເດ້ພີ່ນ້ອງ 16 ອົງສາເດ້ ຢູ່ທາງເຂດນີ້ນີ້. ພຸ້ນ ລູກໆຫຼານໆ ໂອ້ ອຸ່ນເນາະ ຢູ່ໃນນີ້ເນາະ. ຫຼານມັນບໍ່ນະ? ຫຼານເຈົ້າບໍ່? ອາເຈົ້າບໍ່? ອາເຈົ້າ ອາເຈົ້າ. ລູກເຈົ້າ. ເຈົ້າຫັ້ນລູກຜູ້ນ້ອຍໃນເປ້ຫັ້ນ. ອັນນີ້ເດ້ຊະ ບໍ່ແມ່ນບໍ່? ນີ້ຫຼານໝົດ. ອັນນີ້ຫຼານ. ຫາກັນລູກຄົນໜຶ່ງ. ພາກັນດັງຢູ່ຂ້າງໃນ ໜາວ. ຄືຊິໜາວຂະໜາດເລີຍທາງນີ້ນະ ລົງຈາກເຮືອນບໍ່ໄດ້ເລີຍ. ລົງຈາກເຮືອນບໍ່ໄດ້ ອາກາດໜາວພີ່ນ້ອງ. ຢູ່ເຂດເມືອງນອງນີ້ເຂົາຈະດັງໄຟຢູ່ໜ້າບ້ານ ແຕ່ວ່າເຂດນີ້ດັງບໍ່ໄດ້ ກໍຍ້ອນວ່າຝົນຕົກ. ສະນັ້ນເພິ່ນຈຶ່ງໄດ້ດັງຢູ່ໃນເຮືອນຄົວຢ່າງດຽວເລີຍເນາະແມ່ເນາະ. ຂອບອົກຂອບໃຈເດີ. ຂອບໃຈເດີ. ໂດຍ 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 ຫຼາຍ ໂດຍ. ເຮືອນຫຼັງນີ້ນີ້ ເປັນເຮືອນຄືກັບຢູ່ຫວຽດນາມພີ່ນ້ອງເນາະ. ຊົງເຮືອນຫຼັງນີ້ຄ້າຍກັບເຮືອນຫວຽດນາມເລີຍ. ເສົານີ້ຈະເປັນເສົາປູນພີ່ນ້ອງ ເສົາຢູ່ຫວຽດນາມຈະເປັນແບບນີ້ເນາະ. ຄືກັນເລີຍພີ່ນ້ອງ ກັບເຮືອນຫວຽດນາມ. ໂອ້ ຂົນຟືນບໍ່ອີ່ພໍ່ເອີຍ? ຫຍັງ? ຂົນຟືນບໍ່? ໂອ້ ເອົາຟືນຂຶ້ນໄປດັງ. ຟືນໜາວ ໜາວເນາະ ສະແງດເນາະ. ສະແງດ. ສະແງດ. ໂອ້ ສະແງດ. ທາງນີ້ໜາວແຮງເນາະ. ແຮງ. ໂອ້ ຜູ້ເຖົ້າຜູ້ແກ່ທາງນີ້ ດັງໄຟຂຶ້ນໄປດັງເທິງເຮືອນ. ແມ່ນລະ ດັງຢູ່ເຮືອນ. ຢູ່ກັບຫຼານສອງຄົນ. ຜິງໄຟຢູ່ເຮືອນຄົວ. ຜິງໄຟຢູ່ເຮືອນຄົວ. ອາກາດໜາວເລີຍຕ້ອງຢູ່ເທິງເຮືອນແຫຼະ ບໍ່ຄືກັບເຂດເມືອງນອງນະ ເມືອງນອງດັງໄຟຢູ່ໜ້າບ້ານເລີຍ. ຢູ່ນີ້ນະຝົນຕົກແລ້ວເພິ່ນດັງບໍ່ໄດ້ ຂຶ້ນໄປດັງເທິງເຮືອນເນາະ. ເມືອງນອງບໍ່ໜາວບໍ່? ເມືອງນອງກໍໜາວພໍ່ເອີຍ. ໜາວຄືກັນ ໜາວຄືກັນ ແຕ່ວ່າຝົນບໍ່ມີ. ແຕ່ທາງນີ້ຫັ້ນຝົນຕົກເນາະ. ດຽວນີ້ຝົນຕົກ. ຢູ່ກັບຫຼານ. ອາກາດແຕ່ຫວຽດນາມຫັ້ນ. ອາກາດມາແຕ່ຫວຽດນາມ. ອາກາດມາແຕ່ຫວຽດນາມ. ແບບນີ້ທຸກປີບໍ່ພໍ່? ທຸກປີແລ້ວ. ສ່ວນຫຼາຍຈະມີຝົນໂລດເນາະ. ມີທັງຝົນທັງໜາວ. ຢູ່ລາວເຮົານີ້ໜາວ ຫວຽດນາມນີ້ຝົນ. ໂອ້ ໄດ້ຮັບນຳກັນເລີຍບັດນີ້. ແມ່ນແລ້ວ ທັງຝົນທັງໜາວ ຢູ່ ທັງຝົນທັງໜາວ. ອັນນີ້ເຮືອນຫຼັງໃຫຍ່ ອັນນັ້ນເຮືອນຄົວພີ່ນ້ອງ. ອັນນີ້ກໍເຮືອນອີກຫຼັງໜຶ່ງເນາະ. ເຮືອນຊົງນີ້ຈະຄືເຮືອນຫວຽດເນາະ ເຮືອນຫວຽດນາມເນາະ ສະໄຕແບບຊີ້ນີ້. ຕົວນີ້ບໍ່? ຂອງເຮືອນຫວຽດນາມໃຫ້. ໂອ້ ເຮືອນຫວຽດນາມເຮັດໃຫ້. ພີ່ນ້ອງ ແມ່ນອີ່ຫຼີ ແມ່ນຄວາມບ່າວໂນດອີ່ຫຼີ. ເຮືອນຕົວນີ້ຄືເຮືອນຫວຽດນາມເຮັດໃຫ້. ໃຫ້ພໍ່. ເຂົາມາເຮັດໃຫ້ເຈົ້າເນາະ. ເຮັດໃຫ້ຫຼັງໜຶ່ງ. ມີຫຍັງໃຫ້ກໍມີແຕ່ຕໍ່ຕ້ານອາເມລິກາ ພໍ່ຢູ່ຫວຽດນາມ. ໂອ້ ພໍ່ເປັນທະຫານແຕ່ກີ້. ເປັນທະຫານຫວຽດນາມ. ໂອ້ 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 ມີຕັດຊາຍແດນນີ້ ພໍ່ຢູ່ລາວ. ໂອ້ ບັດໝົດວຽກແລ້ວກໍກັບມາຢູ່ລາວ. ແລ້ວເຂົາມາເຮັດເຮືອນໃຫ້ຫຼັງໜຶ່ງ. ແມ່ນແລ້ວ. ຂອບອົກຂອບໃຈເດີພໍ່ເດີ. ໂດຍ ໂດຍ ໂດຍ. ຄືຫຼັງນີ້ກໍເປັນເຮືອນໄມ້ພີ່ນ້ອງ. ເຮືອນຫຼັງນີ້ນີ້ຕ່າງກັບໝູ່ເລີຍ ແຕກຕ່າງກັນຈາກຫຼັງອື່ນ ບໍ່ຄືກັນເລີຍພີ່ນ້ອງເອີຍເນາະ. ເຮືອນຫຼັງນີ້ນີ້ ເຮັດເປັນລວດລາຍນະ ເຮັດເປັນລວດລາຍນະ. ເຫັນບໍ່ ກັນສາດເພິ່ນ ກັນສາດຝົນເພິ່ນນະ ບໍ່ຄືກັບຫຼັງອື່ນພີ່ນ້ອງ ແຕກຕ່າງກັບຫຼັງອື່ນເລີຍ. ງາມໄປອີກແບບພີ່ນ້ອງເອີຍເນາະ ເຮືອນໃນເຂດຊົນນະບົດເຮົານີ້. ໂອ້ ນີ້ມາໃນມຸມນີ້ຈະເປັນເດີ່ນກາງບ້ານເຂົາເຈົ້າເນາະ. ເດີ່ນໂຕນີ້ນີ້ຈະເປັນເດີ່ນທີ່ວ່າເຂົາເຈົ້າໄວ້ແກ່ຮີດພີ່ນ້ອງເນາະ ເອົາໄວ້ແກ່ຮີດເດ້ເນາະ. ພີ່ນ້ອງແນມເຫັນຫຼັກລຽນສັບລາບຢູ່ນີ້ ອັນນັ້ນຈະເປັນຫຼັກທີ່ວ່າເຂົາເຈົ້າເອົາໄວ້ຜູກງົວຜູກຄວາຍພີ່ນ້ອງເນາະ ເອົາໄວ້ແກ່ຮີດເພິ່ນ. ຈຶ່ງຈະມີຈັກຫຼັກພີ່ນ້ອງ ຫຼາຍຫຼັກເຕີບໄດ໋ ຖືວ່າປະມານຫົກຫາເຈັດໂຕພຸ້ນໄດ໋. ຖ້າວ່າເຂົາເຈົ້າເຮັດແກ່ຮີດກິນຫຍ້ານີ້ ກໍຊິປະມານຫົກຫາເຈັດໂຕພຸ້ນແຫຼະພີ່ນ້ອງ ງົວຄວາຍທີ່ເຂົາຜູກ ແລະເຂົາຂ້າຢູ່ນີ້ເລີຍເນາະ. ເອົາ ເຂົ້າໄປເບິ່ງໃກ້ໆພີ່ນ້ອງ. ເຮືອນຢູ່ຂ້າງໜ້ານີ້ຈະບໍ່ແມ່ນເຮືອນທີ່ວ່າຊາວບ້ານເຂົາເຈົ້າໄວ້ຢູ່ເນາະ. ເຮືອນສາມສີ່ຫຼັງຂ້າງໜ້ານີ້ ຈະເປັນເດີ່ນສຳລັບເຂົາປຸກເຮືອນໄວ້ແກ່ຮີດ ໄວ້ກິນຫຍ້າຕ່າງໆພີ່ນ້ອງ ຈະເປັນເຮືອນຢູ່ນີ້ເນາະ. ນີ້ ເຫັນບໍ່? ໜຶ່ງ ສອງ ສາມ ສີ່. ສ່ວນຫຼາຍທຸກຄົນທີ່ວ່າມາປຸກເຮືອນປຸກຊານຢູ່ນີ້ນີ້ ຈະຕ້ອງມີເຮືອນອີກຫຼັງໜຶ່ງທີ່ວ່າເຂົາປຸກໃຫ້ຜີພີ່ນ້ອງເນາະ ເປັນເຮືອນທີ່ວ່າເຂົາປຸກໃຫ້ຜີ ປຸກໃຫ້ຜີປູ່ຜີຍ່າ ຜີພີ່ນ້ອງເນາະ ຈະຢູ່ໝ່ອງນີ້. ຫຼັງຈາກທີ່ວ່າໄປຖິ້ມຢູ່ຜີປ່າຊ້າມາແລ້ວ ເຂົາກໍຈະມາປຸກແບບຊີ້ໃຫ້ເນາະ ອີກຫຼັງໜຶ່ງ ແລະ ຖືກຊ່ວງເວລາປະມານເດືອນ 12 ເນາະພີ່ນ້ອງເນາະ ເຂົາເຈົ້າຈະແກ້ຮີດ ກໍຄືການກິນງະຫັ້ນແຫຼະພີ່ນ້ອງເນາະ ເຮັດບຸນ ຄົນກໍມາເຮັດບຸນເຮັດທານນຳກັນເນາະ ຫຼິ້ນກິນນຳກັນພີ່ນ້ອງ ປະມານມື້ໜຶ່ງຫາສອງມື້ ຢູ່ເທິງເຮືອນໃດ ເຮືອນຫັ້ນນີ້ຈະເປີດປະຕູອອກ ແລ້ວຄົນຈະຂຶ້ນໄປກິນໄປຫຼິ້ນຢູ່ເທິງເຮືອນນັ້ນເນາະ ຕາມເດີ່ນບໍລິເວນເດີ່ນບ້ານນີ້ກໍຊິມີຄົນຫຼາຍເຕີບພີ່ນ້ອງເອີຍເນາະ. ເຮືອນເພິ່ນນີ້ຢູ່ໃນຫົວພູໃດເນາະ ຈະຢູ່ໃນພູສູງ. ເວລາເຮົາເຂົ້າມາໃນເຂດນີ້ນີ້ ເຮືອນສ່ວນຫຼາຍຈະຢູ່ໃນພູສູງ ບາງເທື່ອກໍຢູ່ໃນເປື່ອຍພູເນາະ. ນີ້ ວິວນີ້ ໂອ້ ບັກງາມໆເລີຍພີ່ນ້ອງເນາະ ແນມໄປນີ້ຈະເປັນພູ 360 ອົງສາ ຢູ່ອ້ອມຮອບເຮືອນເພິ່ນເລີຍ. ບັກງາມເລີຍພີ່ນ້ອງເອີຍ ວິວເຮືອນຫຼັງນີ້ ເຫັນບໍ່? ພູຜາອ້ອມຮອບເລີຍພຸ້ນເນາະ 360 ອົງສາ ເຮືອນຊານເພິ່ນ. ໂອ້ ອັນນີ້ຄືເສົາເດີພີ່ນ້ອງ ເສົາອັນນີ້ນີ້ເຂົາຈະກຽມໄວ້ເຮັດເຮືອນອີກຫຼັງໜຶ່ງໄດ໋ນີ້ ເຫັນບໍ່? ສ່ວນຫຼາຍຄົນໃນເຂດນີ້ນີ້ ເຂົາຈະເອົາເສົາອັນນີ້ຕັ້ງ ຕັ້ງແລ້ວກໍຈະເອົາໄມ້ຕໍ່ເນາະ. ສຳບາຍດີ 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 ສຳບາຍດີເຈົ້າຂອງເຮືອນ ຊິເຮັດເຮືອນໃໝ່ບໍ່? ຍັງບໍ່ມີເງິນ ກຽມໄມ້ກ່ອນເນາະ ກຽມໄມ້ກ່ອນພີ່ນ້ອງ. ເພິ່ນຈະກຽມໄມ້ໄປເຮັດເຮືອນເພິ່ນໄດ໋ນີ້ນະ. ໂອ້ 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 ຄັກໆໆ ເປັນເຮືອນໄມ້ແບບດັ້ງເດີມ. ເປັນສ້າງເອງ ເຮັດເອງເລີຍເນາະ. ທາງເຂດນີ້ນີ້ສະບາຍເລີຍພີ່ນ້ອງ. ເອົາ ກຽມໄມ້ໄວ້ເຮັດເຮືອນ ເພາະວ່າສ້າງຄອບຄົວມາ ຖ້າວ່າມາຢູ່ນຳພໍ່ນຳແມ່ ກໍຕ້ອງໄດ້ກຽມໄມ້ໄວ້ ຄົນໃນເຂດນີ້ ເພາະວ່າຈະຍ້າຍຄອບຄົວມາຢູ່. ແຕ່ວ່າຖ້າເຂົາຢູ່ ເຂົາຢູ່ບໍລິເວນນີ້ພີ່ນ້ອງເນາະ ບໍລິເວນນີ້ແຫຼະທີ່ເຂົາຢູ່ ຢູ່ໃກ້ໆກັນກັບພໍ່ກັບແມ່ເນາະ. ປາໂຕ ເຮືອນຊານເຂົາເຈົ້າ ປາໂຕ ວິວບັກງາມໆເລີຍ ວິວພູເຂົາ. ສະບາຍດີບັກຫຼ້າ ສະບາຍດີ ເປັນຊວນ.